ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 21 ຕຸລາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ເຜີຍແຜ່ຜົນສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7. ກອງປະຊຸມປະກາດ ແລະ ເຜີຍແຜ່ຜົນການສຳຫຼວດຊົມໃຊ້ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 ປີ 2024-2025 ຈັດຂຶ້ນໃນວັນທີ 17 ຕຸລາ 2025 ທີ່ໂຮງແຮມອາມາລີ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ, ຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກ, ຮອງຫົວໜ້າພະແນກ, ຕາງໜ້າບັນດາສະຖານທູດ, ອົງການຈັດຕັ້ງສາກົນ, ພະແນກການເງິນແຂວງເຂົ້າຮ່ວມກອງປະຊຸມທາງໄກ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ເພື່ອເປັນການເຜີຍແຜ່ຂໍ້ມູນການລາຍງານຂະບວນການຈັດຕັ້ງປະຕິບັດ ແລະ ນຳສະເໜີຜົນການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 ປີ 2024-2025 ແລະ ບົດຮຽນທີ່ຖອດຖອນໄດ້ຈາກການສຳຫຼວດ ແລະ ທິດທາງແຜນການສຳຫຼວດຄັ້ງທີ 8 ເຊິ່ງຄາດວ່າຈະໄດ້ຈັດຕັ້ງປະຕິບັດໃນປີ 2028-2029 ແລະ ເຜີຍແຜ່ບົດລາຍງານສະພາບຄວາມທຸກຍາກໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍນຳໃຊ້ຂໍ້ມູນຈາກການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 ປີ 2024-2025. ການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 ປີ 2024-2025 ເປັນການສຳຫຼວດຕົວແທນລະດັບຊາດ, ເຊິ່ງໄດ້ກຳນົດໃນຍຸດທະສາດພັດທະນາລະບົບສະຖິຕິແຫ່ງຊາດແບບຍືນຍົງ 2016 ຫາ 2025 ແລະ ວິໄສທັດຮອດປີ 2030. ສຳລັບການສຳຫຼວດວຽກງານດັ່ງກ່າວ ໄດ້ເລີ່ມຈັດຕັ້ງປະຕິບັດມາແຕ່ປີ 1992 ຫາ 1993. ຜົນການສຳຫຼວດດັ່ງກ່າວໄດ້ເປັນຂໍ້ມູນທີ່ສຳຄັນຕົ້ນຕໍໃຫ້ແກ່ການຕີລາຄາ, ການປະເມີນສະພາບຄວາມທຸກຍາກ, ຄວາມຄືບໜ້າໃນການຈັດຕັ້ງປະຕິບັດບັນດາຄາດໝາຍຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ເປົ້າໝາຍການພັດທະນາແບບຍືນຍົງ 2030 SDG ແລະ ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ LDC ໃນແຕ່ລະໄລຍະ. ໃນກອງປະຊຸມໄດ້ຮັບຟັງການລາຍງານກ່ຽວກັບຜົນຂອງການສຳຫຼວດສະພາບຄວາມທຸກຍາກໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈາກການສຳຫຼວດການຊົມໃຊ້, ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 ແລະ ການປະກອບຄຳຄິດຄຳເຫັນຈາກຜູ້ຕາງໜ້າທະນາຄານໂລກ ແຂວງຜົ້ງສາລີ, ແຂວງບໍລິຄຳໄຊ, ແຂວງຄຳມ່ວນ, ກົມແຜນການ, ກົມນະໂຍບາຍເສດຖະກິດ ແລະ ການເງິນ, ກະຊວງການເງິນ, ເຊິ່ງເປັນແຫຼ່ງຂໍ້ມູນທີ່ມີຄວາມສຳຄັນເພື່ອນຳໃຊ້ສຳລັບການຕີລາຄາ ແລະ ປະເມີນມ້ວນທ້າຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9 ປີ 2021 ຫາ 2025, ການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ SDG ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ LDC ກໍຄືແຜນ 5 ປີ ຄັ້ງທີ 10 2026 ຫາ 2030. ໃນໂອກາດນີ້, ທ່ານ ສັນຕິພາບ ພົມວິຫານ ໄດ້ມີຄຳເຫັນກ່າວເປີດກອງປະຊຸມ ແລະ ຕັດແຖບພາບປະກາດ ແລະ ເຜີຍແຜ່ຜົນການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 ປີ 2024-2025, ເຜີຍແຜ່ບົດລາຍງານສະພາບຄວາມທຸກຍາກໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການ. ເຈົ້າໜ້າທີ່ຍຶດຢາໄອສ໌, ເຮໂຣອິນ, ໂຄເຄນ ຢູ່ດ່ານສາກົນສະໜາມບິນວັດໄຕ. ໃນວັນທີ 18 ຕຸລາ 2025 ເວລາ 19 ໂມງ 10 ນາທີ, ເຈົ້າໜ້າທີ່ພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ໄດ້ສົມທົບກັບເຈົ້າໜ້າທີ່ພາສີປະຈຳດ່ານພາສີສາກົນສະໜາມບິນວັດໄຕ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງ ແລະ ພາກສ່ວນເອັກສະເຣຂອງສະໜາມບິນວັດໄຕ ອາຄານສາກົນ ໄດ້ພ້ອມກັນກວດກາກະເປົາເດີນທາງຂອງຄົນສັນຊາດ ຟີລິບປິນ ອາຍຸ 70 ປີ ເພດຍິງສອງຄົນ ທີ່ສົງໄສວ່າມີສານເສບຕິດ. ຜ່ານການກວດກາພົບເຫັນຢາເສບຕິດປະເພດໄອສ໌ ຈຳນວນ 5 ກິໂລ, ເຮໂຣອິນ 1 ກິໂລ ແລະ ໂຄເຄນ 200 ກຣາມ, ນ້ຳໜັກລວມ 6.2 ກິໂລ ໄດ້ຊຸກເຊື່ອງໃສ່ໃນກະເປົາເດີນທາງທີ່ຈະເດີນທາງເຂົ້າອອກໄປມະນີລາ ປະເທດຟີລິບປິນ. ດັ່ງນັ້ນ, ເຈົ້າໜ້າທີ່ພາສີຈຶ່ງໄດ້ສືບສວນສອບສວນ ເອົາຄຳໃຫ້ການເບື້ອງຕົ້ນ ພ້ອມເຮັດບົດບັນທຶກ ຍຶດຂອງກາງແລ້ວສົ່ງມອບຄະດີດັ່ງກ່າວ ຂອງກາງພ້ອມຜູ້ຖືກຫາມອບໃຫ້ເຈົ້າໜ້າທີ່ຕຳຫຼວດ ກົມຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ 303 ເພື່ອນຳໄປດຳເນີນຄະດີຕາມຂະບວນການຍຸຕິທຳ. ຂະບວນການສຳຫຼວດພົນລະເມືອງທີ່ຢູ່ອາໄສຄັ້ງທີ 5 ຈະເລີ່ມຕົ້ນເດືອນພະຈິກນີ້. ພິທີເປີດບັ້ນໂຄສະນາ ແລະ ຂະບວນການສຳຫຼວດພົນລະເມືອງທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຈັດຂຶ້ນໃນວັນທີ 20 ຕຸລານີ້ ທີ່ໂຮງແຮມຄລາວພລາຊາ ນະຄອນຫຼວງວຽງຈັນ, ມີທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ຮອງຫົວໜ້າຄະນະຊີ້ນຳລະດັບຊາດ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ ກະຊວງການເງິນ, ມີທ່ານ ບັກທີຍໍ ຄາດີໂລຟ ຜູ້ຕາງໜ້າອົງການສະຫະປະຊາຊາດ, ກອງທຶນສຳລັບປະຊາກອນ, ບັນດາທູດ, ອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານ ສັນຕິພາບ ພົມວິຫານ ໄດ້ກ່າວວ່າ ການເລີ່ມຕົ້ນລົງເກັບກຳຂໍ້ມູນພາກສະໜາມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຈະເລີ່ມຕົ້ນໃນວັນທີ 3 ພະຈິກ 2025 ຫາວັນທີ 28 ທັນວາ 2025. ສະນັ້ນ, ການໂຄສະນາ ແລະ ການກະຕຸກຊຸກຍູ້ເພື່ອໃຫ້ທຸກພາກສ່ວນ ແມ່ນມີຄວາມໝາຍຄວາມສຳຄັນທີ່ສຸດ ເພື່ອເຮັດໃຫ້ບັນດາການນຳພາກລັດ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ພໍ່ຄ້າຊາວຂາຍ, ນັກຮຽນຮູ້, ນັກສຶກສາ, ຕະຫຼອດຮອດພໍ່ແມ່ພີ່ນ້ອງປະຊາຊົນລາວບັນດາເຜົ່າ ແລະ ທຸກຊັ້ນຄົນໄດ້ຮັບຮູ້ເຂົ້າໃຈ ເພື່ອໃຫ້ການຮ່ວມມື ແລະ ປະກອບສ່ວນເຂົ້າໃນການສະໜອງຂໍ້ມູນໃຫ້ແກ່ນັກເດີນສຳຫຼວດ. ການສຳຫຼວດຄັ້ງນີ້ມີຄວາມສຳຄັນ ເຊິ່ງຈະໄດ້ເກັບກຳຂໍ້ມູນອັນສຳຄັນກ່ຽວກັບເສດຖະກິດ ແລະ ສັງຄົມ ເປັນຕົ້ນ ຄຸນລັກສະນະຂອງພົນລະເມືອງ ແລະ ທີ່ຢູ່ອາໄສ, ສະພາບການສຶກສາ, ແຮງງານ ແລະ ຄວາມພິການ, ການຍົກຍ້າຍ, ການເກີດ, ການຕາຍ ແລະ ດ້ານສຸຂະພາບ, ສຸຂະອະນາໄມ. ຂໍ້ມູນດັ່ງກ່າວຈະສາມາດສ່ອງແສງໃຫ້ເຫັນໄດ້ການປ່ຽນແປງທາງດ້ານຂະໜາດ, ໂຄງປະກອບ, ການຂະຫຍາຍຕົວ ແລະ ການແຈກຢາຍຂອງພົນລະເມືອງໃນຮອບ 10 ປີຜ່ານມາ. ຂໍ້ມູນດັ່ງກ່າວນີ້ຈະເປັນຂໍ້ມູນພື້ນຖານໃນການຕິດຕາມ ແລະ ປະເມີນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 9 ແລະ ການສ້າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10, ຕິດຕາມ ແລະ ປະເມີນຄວາມຄືບໜ້າຂອງເປົ້າໝາຍການພັດທະນາແບບຍືນຍົງ SDGs ເປັນຂໍ້ມູນສຳລັບສ້າງບົດລາຍງານແຫ່ງຊາດແບບສະໝັກໃຈເຫຼັ້ມທີ 4 ຂອງລັດຖະບານ, ປະເມີນການຫຼຸດພົ້ນອອກຈາກປະເທດດ້ອຍພັດທະນາ, ການຄິດໄລ່ດັດຊະນີການພັດທະນາມະນຸດ ແລະ ຜົນປະໂຫຍດທາງດ້ານປະຊາກອນ, ການສ້າງນະໂຍບາຍ ແລະ ວາງແຜນຄຸ້ມຄອງພົນລະເມືອງ. ມາຮອດປັດຈຸບັນໄດ້ມີຄວາມພ້ອມໃນການລົງເກັບກຳຂໍ້ມູນພາກສະໜາມແລ້ວ, ສະນັ້ນ ເພື່ອຮັບປະກັນເຮັດໃຫ້ປະຊາຊົນລາວບັນດາເຜົ່າ ທຸກຊັ້ນຄົນທົ່ວສັງຄົມໄດ້ຮັບຮູ້ເຂົ້າໃຈ ແລະ ໃຫ້ການຮ່ວມມືປະກອບສ່ວນເຂົ້າໃນການຈັດຕັ້ງປະຕິບັດການສຳຫຼວດໃນຄັ້ງນີ້ຢ່າງກວ້າງ ແລະ ທົ່ວເຖິງ. ໂອກາດດັ່ງກ່າວ, ທ່ານ ສັນຕິພາບ ພົມວິຫານ ກໍໄດ້ຮຽກຮ້ອງມາຍັງທຸກພາກສ່ວນ, ອົງການຈັດຕັ້ງພາກລັດ, ພາກເອກະຊົນ, ອຳນາດການປົກຄອງທ້ອງຖິ່ນ ແລະ ທຸກພາກສ່ວນໃນສັງຄົມ ຈົ່ງເປັນເຈົ້າການຮ່ວມແຮງຮ່ວມໃຈ ສະໜັບສະໜູນຢ່າງຕັ້ງໜ້າ ເພື່ອເຮັດໃຫ້ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ໄດ້ຮັບຜົນສຳເລັດຕາມວັດຖຸປະສົງ ແລະ ລະດັບຄາດໝາຍ. ໃນນາມຮອງຫົວໜ້າຄະນະຊີ້ນຳລະດັບຊາດ ຕາງໜ້າໃຫ້ລັດຖະບານ ຂໍສະແດງຄວາມຂອບໃຈມາຍັງລັດຖະບານສາທາລະນະລັດປະຊາຊົນຈີນ, ບັນດາຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນ, ຄະນະຊີ້ນຳລະດັບຊາດ ແລະ ຂັ້ນແຂວງ, ອຳນາດການປົກຄອງທ້ອງຖິ່ນ, ຕະຫຼອດເຖິງນັກເດີນສຳຫຼວດ ແລະ ນັກກວດກາທຸກທ່ານທີ່ທຸ່ມເທເຫື່ອແຮງ ແລະ ປະກອບສ່ວນສະໜັບສະໜູນທາງດ້ານທຶນຮອນ ແລະ ວິຊາການ, ເຮັດໃຫ້ຂະບວນການກະກຽມການສຳຫຼວດໃນຄັ້ງນີ້ມີຄວາມພ້ອມ ແລະ ໄດ້ຮັບຜົນສຳເລັດຕາມລະດັບຄາດໝາຍ. ນະຄອນຫຼວງວຽງຈັນຈັດການແຂ່ງຂັນກອບຊິງຂັນເຈົ້າຄອງນະຄອນຫຼວງວຽງຈັນ ເພື່ອລະດົມທຶນໃຫ້ນັກກິລາ. ງານແຂ່ງຂັນກອບຊິງຂັນເຈົ້າຂອງນະຄອນຫຼວງວຽງຈັນ ເພື່ອລະດົມທຶນໃຫ້ນັກກິລາໃນການຝຶກຊ້ອມ ເພື່ອເຂົ້າຮ່ວມການແຂ່ງຂັນ ແລະ ຊິງຫຼຽນຄຳໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ຈະໄດ້ເປັນເຈົ້າພາບຈັດຂຶ້ນໃນກາງເດືອນພະຈິກປີ 2025 ນີ້. ເຊິ່ງສະຫະພັນກິລາກອບນະຄອນຫຼວງວຽງຈັນ ໄດ້ຈັດແຂ່ງຂັນກອບຊິງຂັນເຈົ້າຂອງ ໄດ້ຈັດຂຶ້ນໃນວັນທີ 18 ຕຸລາ 2025 ທີ່ສະໜາມກອບວຽງຈັນເລກວິວ ໂດຍເປັນປະທານຂອງທ່ານ ສິລິລັດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມມີທ່ານ ອະນຸພາບ ຕຸນາລົມ ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີການນຳຂັ້ນສູນກາງ, ການນຳນະຄອນຫຼວງວຽງຈັນ, ນັກທຸລະກິດ ແລະ ນັກກິລາເຂົ້າຮ່ວມ. ໃນພິທີ ທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ປະທານສະຫະພັນກິລາກອບນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານຈຸດປະສົງການຈັດງານແຂ່ງຂັນກິລາກອບຄັ້ງນີ້ວ່າ ທາງສະຫະພັນໄດ້ຈັດການແຂ່ງຂັນກິລາກອບຊິງຂັນເຈົ້າຄອງນະຄອນຫຼວງວຽງຈັນ ເພື່ອເປັນການຕ້ອນຮັບງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໃນກາງເດືອນພະຈິກ 2025 ນີ້, ທັງເພື່ອເປັນການລະດົມທຶນໃຫ້ກັບນັກກິລາໃນການຝຶກຊ້ອມເຂົ້າຮ່ວມແຂ່ງຂັນ ແລະ ຊິງຫຼຽນຄຳໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ພ້ອມທັງເປັນການສ້າງຄວາມສາມັກຄີ. ການແຂ່ງຂັນມີນັກກິລາເຂົ້າຮ່ວມເຖິງ 30 ກວນ, ໃນນີ້ປະເພດບຸກຄົນແບ່ງອອກເປັນສາຍຄື ສາຍ VIP, ສາຍບຸກຄົນທົ່ວໄປ, ສາຍສຸພາບສະຕີ, ລວມທັງໝົດມີຈຳນວນ 20 ຂັນລາງວັນ, ສ່ວນລາງວັນມີຄື ສາຍບໍ່ມີແຕ້ມຕໍ່ໜຶ່ງລາງວັນ, ສາຍ VIP ມີສາມລາງວັນ, ສາຍສຸພາບສະຕີ, ສຸພາບບຸລຸດທີມຊາຍ, ສາຍ ກ, ສາຍ ຂ ແລະ ສາຍ ຄ, ສາຍລະສາມລາງວັນ ແລະ ສາຍສຸພາບສະຕີເພດຍິງມີລາງວັນຕີໄກທຸງ ມີຂັນລາງວັນໜຶ່ງໜ່ວຍ ແລະ ເງິນ 5 ລ້ານກີບ, ລາງວັນຕີໄກເສັ້ນ ຂັນລາງວັນໜຶ່ງໜ່ວຍ ເງິນ 5 ລ້ານກີບ, ລາງວັນຕີໄກທຸງ ຂັນລາງວັນສອງໜ່ວຍ ເງິນ 5 ລ້ານກີບ ແລະ ລາງວັນໂຮລອິນວັນ ເງິນ 15 ລ້ານກີບ. ໃນພິທີ ທ່ານ ສິລິລາດ ທົງສິນທອງເພັງ ໄດ້ກ່າວມີຄຳເຫັນເປີດການແຂ່ງຂັນວ່າ ການແຂ່ງຂັນກິລາກອບຊິງຂັນທ່ານເຈົ້າຄອງນະຄອນຫຼວງວຽງຈັນຄັ້ງນີ້ ເພື່ອເປັນການລະດົມທຶນໃນການຝຶກຊ້ອມ ແລະ ເຂົ້າຮ່ວມການແຂ່ງຂັນຂອງນັກກິລາກອບທີມນະຄອນຫຼວງວຽງຈັນ, ພ້ອມທັງເປັນການຕ້ອນຮັບງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບໃນກາງເດືອນພະຈິກ 2025. ພາຍຫຼັງການແຂ່ງຂັນສຳເລັດ ກໍໄດ້ມີພິທີມອບລາງວັນໃຫ້ແກ່ບັນດານັກກິລາ ແລະ ມອບໃບຍ້ອງຍໍໃຫ້ແກ່ພາກສ່ວນທີ່ໄດ້ປະກອບສ່ວນທຶນຮອນສະໜັບສະໜູນເປັນທຶນໃຫ້ບັນດານັກກິລາ. ໃນໂອກາດນີ້ ປະທານສະຫະພັນກິລາກອບຍັງໃຫ້ສຳພາດຕໍ່ທີມຂ່າວຕື່ມອີກວ່າ. ສະຫະພັນຂອງພວກເຮົາຈັດການແຂ່ງຂັນມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ຈະມາຮອດມາເຖິງນີ້, ພວກເຮົາກໍຖືວ່າປະສົບສຳເລັດໃນການຈັດງານມື້ນີ້. ຂອບໃຈມາຍັງບັນດາທ່ານທີ່ໃຫ້ການອຸປະຖຳທຸກພາກສ່ວນ, ການນຳພາກລັດຂອງອົງການປົກຄອງນະຄອນຫຼວງວຽງຈັນຂອງພວກເຮົາ ໃຫ້ການຊ່ວຍເຫຼືອສະຫະພັນຂອງພວກເຮົາຈັດການແຂ່ງຂັນໃນມື້ນີ້. ພວກເຮົາ ແລະ ຮຽກຮ້ອງມາຍັງຜູ້ອຸປະຖຳເບິດທຸກໆທ່ານ ຊ່ວຍສະໜັບສະໜູນໃນອະນາຄົດຕໍ່ໄປ, ເນື່ອງຈາກພວກເຮົາຕ້ອງການຜູ້ສະໜັບສະໜູນຢູ່ເບື້ອງຫຼັງ ໃຫ້ແກ່ການຈັດງານການແຂ່ງຂັນ ໃຫ້ແກ່ນັກກິລາກອບຢູ່ໃນນະຄອນຫຼວງວຽງຈັນຂອງພວກເຮົາ ໃຫ້ເປັນທີ່ສົ່ງເສີມນັກກິລາກ້າວໄກໄປຂ້າງໜ້າ, ບໍ່ແມ່ນແຕ່ໃນນະຄອນຫຼວງ ແລະ ພວກເຮົາຢູ່ໃນປະເທດ ແລະ ພວກເຮົາສືບສານໃຫ້ເປັນນັກກິລາກອບ ສາມາດໄປແຂ່ງຂັນກັບປະເທດນານາຊາດຂອງພວກເຮົາ. ນະຄອນຫຼວງວຽງຈັນກຳນົດເຂດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ 1000 ກວ່າເຂດ. ພາຍຫຼັງທີ່ໄດ້ມີຂໍ້ຕົກລົງຂອງທ່ານນາຍົກລັດຖະມົນຕີ, ອົງການປົກຄອງນະຄອນຫຼວງວຽງຈັນ ໄດ້ເຫັນດີ ແລະ ໄດ້ແຕ່ງຕັ້ງຄະນະຮັບຜິດຊອບຂັ້ນຕົ້ນ ແລະ ໄດ້ມີການປຶກສາຫາລືແບ່ງຄວາມຮັບຜິດຊອບ ໂດຍມີການສົມທົບບັນດາພະແນກການເມືອງໃນການກຽມຄວາມພ້ອມຢ່າງຮອບດ້ານ, ທັງດ້ານບຸກຄະລາກອນ, ສິ່ງອຳນວຍຄວາມສະດວກໃນການວາງແຜນເພື່ອຈັດຕັ້ງປະຕິບັດຂະບວນການສຳຫຼວດພົນລະເມືອງທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ໃຫ້ມີຜົນສຳເລັດ. ເຊິ່ງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ກ່າວໃນກອງປະຊຸມປະກາດບັ້ນໂຄສະນາ ແລະ ຂະບວນການສຳຫຼວດພົນລະເມືອງທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ໃນວັນທີ 20 ຕຸລານີ້ ໃຫ້ຮູ້ວ່າ ບົນພື້ນຖານເປົ້າໝາຍການສຳຫຼວດ ແມ່ນພົນລະເມືອງຜູ້ດຳລົງຊີວິດ ມີການຈົດທະບຽນສຳມະໂນຄົວຢູ່ນະຄອນຫຼວງວຽງຈັນທັງໝົດ 916,181 ຄົນ, ຍິງມີ 451,499 ຄົນ. ປັດຈຸບັນໄດ້ສຳເລັດການທົດລອງແຕ້ມແຜນທີ່ເຂດສຳຫຼວດ, ການລົງເດີນສຳຫຼວດ, ເກັບກຳຂໍ້ມູນພາກທົດລອງ, ແບບສອບຖາມ ແລະ ການລົງສຳຫຼວດປະເມີນຄຸນນະພາບ PES ເລີ່ມແຕ່ໄລຍະເດືອນມີນາ ແລະ ເດືອນມິຖຸນາ ປີ 2024 ເປັນຕົ້ນມາ. ພ້ອມກັນນັ້ນ, ສຳເລັດການຂຶ້ນບັນຊີຄົວເຮືອນເພື່ອກຳນົດຂອບເຂດການສຳຫຼວດທົ່ວນະຄອນຫຼວງວຽງຈັນ, ເຊິ່ງກຳນົດເປັນ 1,569 ເຂດ, ໃນນີ້ເມືອງຈັນທະບູລີມີ 99 ເຂດ, ເມືອງສີໂຄດຕະບອງ 257 ເຂດ, ໄຊເສດຖາ 208 ເຂດ, ເມືອງສີສັດຕະນາກ 135 ເຂດ, ເມືອງນາຊາຍທອງ 156 ເຂດ, ເມືອງໄຊທານີ 399 ເຂດ, ເມືອງຫາດຊາຍຟອງ 193 ເຂດ, ເມືອງສັງທອງ 49 ເຂດ ແລະ ເມືອງປາກງື່ມ 73 ເຂດ. ສຳເລັດການຝຶກອົບຮົມວຽກງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ໃຫ້ບັນດາຄູຝຶກຂັ້ນເມືອງສຳເລັດໂດຍພື້ນຖານໃນການກະກຽມນັກກວດກາ ແລະ ນັກເດີນສຳຫຼວດ ຄາດຄະເນມີທັງໝົດ 2,168 ທ່ານ, ໃນນັ້ນນັກກວດກາ 439 ທ່ານ ແລະ ນັກເດີນສຳຫຼວດ 1,729 ທ່ານ. ດ້ານງົບປະມານໄດ້ຂຶ້ນແຜນງົບປະມານຮັບໃຊ້ງານດັ່ງກ່າວ 1.5 ຕື້ກວ່າກີບ. ມາຮອດປັດຈຸບັນ, ນະຄອນຫຼວງວຽງຈັນແມ່ນມີຄວາມພ້ອມໂດຍພື້ນຖານໃນການສືບຕໍ່ຜັນຂະຫຍາຍບັນດາຄາດໝາຍທີ່ຂັ້ນເທິງໄດ້ກຳນົດ, ກໍຄືແຜນວຽກ, ແຜນງານທີ່ກະຊວງໄດ້ມີການຮັບຮອງນິຕິກຳແລ້ວ ແລະ ຈະໄດ້ສືບຕໍ່ນຳໄປຜັນຂະຫຍາຍສູ່ລວງກວ້າງ ແລະ ລວງເລິກ ເພື່ອໃຫ້ວຽກງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງນີ້ມີຜົນສຳເລັດໂດຍຜ່ານຫຼາຍຮູບແບບການໂຄສະນາ ເຊັ່ນ ເຜີຍແຜ່ຄວາມສຳຄັນຂອງການສຳຫຼວດໃຫ້ເກົ້າຕົວເມືອງ, ໃຫ້ບັນດາບ້ານເຜີຍແຜ່ຕໍ່ປະຊາຊົນ. ຄາດວ່າແຕ່ວັນທີ 20 ຫາວັນທີ 30 ຕຸລາ 2025 ນີ້ ໃຫ້ສຳເລັດ ນຳໃຊ້ເງື່ອນໄຂຕົວຈິງ ເຊັ່ນ ໃນບ້ານທີ່ມີໂທລະໂຄ່ງກໍໄດ້ຈັດໃຫ້ແຕ່ລະບ້ານປະກາດໃນແຕ່ລະເຊົ້າແລງ, ຕິດປ້າຍໂປສເຕີໂຄສະນາຕາມສະຖານທີ່ຊຸມຊົນ, ເຂດສາທາລະນະຕ່າງໆ, ສົ່ງສະປອດໂຄສະນາຜ່ານວິທະຍຸໂທລະພາບ ຕະຫຼອດຮອດຊ່ອງທາງອອນລາຍ, ເວັບໄຊຂອງແຕ່ລະພາກສ່ວນ, ອອກໜັງສືພິມວຽງຈັນໃໝ່ ແລະ ແຈກຢາຍແຜ່ນພັບໂຄສະນາ, ຈະປະສານສົມທົບກັບຄະນະຊີ້ນຳຂັ້ນສູນກາງ, ຂັ້ນນະຄອນຫຼວງວຽງຈັນ ແລະ ຂັ້ນເມືອງ ເພື່ອເປີດພິທີໂຮມຊຸມນຸມປະກາດບັ້ນເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂັ້ນນະຄອນຫຼວງວຽງຈັນ. ຄາດວ່າຈະໃຫ້ສາມາດຈັດຕັ້ງປະຕິບັດໃນລະຫວ່າງວັນທີ 20 ຫາວັນທີ 30 ຕຸລານີ້. ສະຫຼຸບລາຍງານຜົນຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂັ້ນນະຄອນຫຼວງວຽງຈັນ ເພື່ອລາຍງານຕໍ່ຄະນະຮັບຜິດຊອບຂັ້ນສູນກາງ ໂດຍຈະໃຫ້ສຳເລັດພາຍໃນເດືອນທັນວາ ປີ 2025 ນີ້. ມອບຮັບໜ້າທີ່ປະທານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ. ສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ຈັດພິທີປະກາດການຈັດຕັ້ງ ແລະ ມອບຮັບໜ້າທີ່ປະທານສະມາຄົມຜູ້ເກົ່າ ແລະ ຜູ້ໃໝ່ ຂຶ້ນໃນວັນທີ 17 ຕຸລາ 2025 ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີທ່ານ ໂຫມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ, ມີຮອງຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ, ຮອງປະທານສະມາຄົມນັກທຸລະກິດໜຸ່ມແຫ່ງຊາດ, ປະທານ, ຮອງປະທານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ, ພ້ອມດ້ວຍສະມາຊິກສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ພອນປະເສີດ ສີລາດວງເລີດ ປະທານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດຊີ້ນຳນຳພາວຽກງານຂອງສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ໃນໄລຍະ 5 ປີຜ່ານມາ ແລະ ແຜນການທິດທາງໃນຕໍ່ໜ້າວ່າ ໃນໄລຍະ 5 ປີຜ່ານມາ ໄດ້ເອົາໃຈໃສ່ໃນການເຕົ້າໂຮມຄວາມສາມັກຄີ, ສຶກສາອົບຮົມ, ສ້າງປັບປຸງການຈັດຕັ້ງສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ເມືອງ ແລະ ຊຸກຍູ້ສົ່ງເສີມຜູ້ປະກອບການທຸລະກິດສາຂາອາຊີບໃຫ້ມີຄວາມເຂັ້ມແຂງ, ສ້າງຊາວໜຸ່ມໃຫ້ກາຍເປັນຜູ້ປະກອບການໃໝ່, ປົກປ້ອງສິດ ແລະ ຜົນປະໂຫຍດ ອັນຊອບທຳຂອງສະມາຊິກນັກທຸລະກິດໜຸ່ມ ເພື່ອເປັນກຳລັງແຮງປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍສະເພາະການສ້າງວຽກເຮັດງານທຳໃຫ້ຊາວໜຸ່ມໄວໜຸ່ມເປັນບັນດາເຜົ່າໃນນະຄອນຫຼວງວຽງຈັນ ແລະ ສົ່ງເສີມຜູ້ປະກອບການໜຸ່ມ. ໃນໄລຍະ 5 ປີຜ່ານມາ, ການເຄື່ອນໄຫວວຽກງານຂອງສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ຍາມໃດກໍໄດ້ເອົາໃຈໃສ່ເຂົ້າໃນການເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ສຶກສາອົບຮົມ, ນຳພາການເມືອງແນວຄິດ, ເຮັດໃຫ້ສະມາຊິກແຕ່ລະສະຫາຍມີຄວາມຮັບຮູ້ເຂົ້າໃຈ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດ, ມີແນວຄິດອຸ່ນອຽງທຸ່ນທ່ຽງ, ຮູ້ຈັກຈຳແນກມິດ ແລະ ສັດຕູຢ່າງຈະແຈ້ງ, ມີແບບແຜນການດຳລົງຊີວິດທີ່ປອດໃສ, ບຸກບືນພັດທະນາທຸລະກິດ, ເອົາໃຈໃສ່ໜ້າທີ່ວຽກງານທີ່ຕົນຮັບຜິດຊອບ, ປະກອບອາຊີບທຸລະກິດຖືກຕ້ອງຕາມກົດໝາຍ, ບໍ່ຂັດຕໍ່ນະໂຍບາຍຂອງພັກ ແລະ ກົດໝາຍຂອງລັດທີ່ວາງອອກ. ສະມາຄົມນັກທຸລະກິດໜຸ່ມໃຫ້ນັບມື້ນັບເຕີບໃຫຍ່ ເປັນຕົ້ນ ຂະຫຍາຍ ແລະ ສ້າງຕັ້ງສະມາຄົມນັກທຸລະກິດໜຸ່ມຂັ້ນເມືອງໄດ້ທັງໝົດສີ່ເມືອງ ຄື ເມືອງນາຊາຍທອງ, ເມືອງສີໂຄດຕະບອງ, ເມືອງຈັນທະບູລີ ແລະ ເມືອງໄຊເສດຖາ. ສະມາຄົມນັກທຸລະກິດໜຸ່ມໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດລວມຂອງພາກລັດ, ຂອງສັງຄົມ, ເວົ້າລວມເວົ້າສະເພາະກໍຄືຂະບວນການພັດທະນາວຽກງານຊາວໜຸ່ມເຍົາວະຊົນໃນທົ່ວນະຄອນຫຼວງວຽງຈັນ ດ້ວຍຄວາມເອົາໃຈໃສ່ ແລະ ມີຄວາມຮັບຜິດຊອບສູງຕະຫຼອດມາ, ສະແດງອອກໃນຜົນງານຫຼາຍດ້ານທີ່ມີລັກສະນະພົ້ນເດັ່ນ ເຊັ່ນ ເປັນກຳລັງແຮງປະກອບສ່ວນຊຸກຍູ້ງົບປະມານຕໍ່ການພັດທະນາ ແລະ ປະກອບສ່ວນຊ່ວຍເຫຼືອສັງຄົມໃນຫຼາຍກິດຈະກຳ ນັບແຕ່ຂັ້ນສູນກາງ, ນະຄອນຫຼວງວຽງຈັນ, ເມືອງ ແລະ ບ້ານ ເປັນຕົ້ນ ຊຸກຍູ້ງົບປະມານທຶນການສຶກສາໃຫ້ນັກຮຽນເກັ່ງລະດັບຊາດ, ງານແຂ່ງຂັນຕີກອງດຸລິຍາງຂອງເຍົາວະຊົນທັນວາທົ່ວນະຄອນຫຼວງວຽງຈັນ, ຊຸກຍູ້ງົບປະມານ ແລະ ວັດສະດຸອຸປະກອນຮັບໃຊ້ເຂົ້າໃນຂະບວນການຕ້ານໄພນ້ຳຖ້ວມ ແລະ ອື່ນໆ. ນອກນີ້ໃນພິທີກໍໄດ້ມີການຜ່ານຂໍ້ຕົກລົງຍ້ອງຍໍຫຼຽນການລະນຶກ 65 ປີ, ຜ່ານຂໍ້ຕົກລົງວ່າດ້ວຍການຍ້ອງຍໍຂັ້ນສູນກາງ, ຜ່ານຂໍ້ຕົກລົງຍ້ອງຍໍຊາວໜຸ່ມນະຄອນຫຼວງວຽງຈັນ, ຜ່ານຂໍ້ຕົກລົງຍ້ອງຍໍເຈົ້າຄອງນະຄອນຫຼວງວຽງຈັນ. ພ້ອມນັ້ນກໍໄດ້ມອບຫຼຽນການລະນຶກ ແລະ ໃບຍ້ອງຍໍໃຫ້ກັບກົມກອງ, ບໍລິສັດ ແລະ ບຸກຄົນ. ຈາກນັ້ນກໍໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ເລກທີ 688/ຈນວ ໂດຍໄດ້ມອບຮັບໜ້າທີ່ລະຫວ່າງທ່ານ ພອນປະເສີດ ສີລາດວງເລີດ ປະທານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນຜູ້ເກົ່າ ແລະ ທ່ານ ສິນນະກອນ ພົມມະສິດ ປະທານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນຜູ້ໃໝ່. ໃນໂອກາດນີ້ໄດ້ຮັບຟັງການໂອ້ລົມຈາກທ່ານຮອງເຈົ້າຄອງນະຄອນຫຼວງວຽງຈັນອີກດ້ວຍ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ຄົນທຸກຍາກເກືອບ 900 ລ້ານຄົນປະເຊີນກັບຄວາມສ່ຽງຈາກການປ່ຽນແປງຂອງດິນຟ້າອາກາດ. ວິທະຍຸກະຈາຍສຽງຫວຽດນາມລາຍງານວ່າ, ຫວ່າງບໍ່ດົນມານີ້, ສະຫະປະຊາຊາດກ່າວເຕືອນວ່າ ມີຈຳນວນຄົນທຸກຍາກທີ່ສຸດປະມານ 900 ລ້ານຄົນ, ເກືອບ 80% ໃນໂລກ, ພວມປະເຊີນກັບບັນດາໄພອັນຕະລາຍກ່ຽວກັບດິນຟ້າອາກາດ, ຍ້ອນປາກົດການໜ່ວຍໂລກອຸ່ນຂຶ້ນ, ລວມພ້ອມທັງຕ້ອງຮັບຜົນຕາມມາຍ້ອນການຂາດຄວາມສະເໝີພາບລະຫວ່າງຍິງຊາຍ. ບົດລາຍງານປະຈຳປີໂດຍອົງການສະຫະປະຊາຊາດເພື່ອການພັດທະນາ UNDP ສົມທົບກັບຂໍ້ລິເລີ່ມພັດທະນາມະນຸດ ແລະ ຕ້ານໄພອຶດຫິວທຸກຍາກ ປະກາດວ່າ ມີປະມານ 1.1 ຕື້ຄົນ, ກວມເອົາ 18% ໃນຈຳນວນ 6.3 ຕື້ຄົນໃນ 109 ປະເທດ ແລະ ເຂດແຄວ້ນ ພວມດຳລົງຊີວິດໃນສະພາບການທຸກຍາກຢ່າງຮ້າຍແຮງ. ຕາມການກ່າວເຕືອນຂອງນັກຊ່ຽວຊານແລ້ວ, ເມື່ອໜ່ວຍໂລກອຸ່ນຂຶ້ນໄວ, ສະພາບການນີ້ອາດຈະຮ້າຍແຮງກວ່າເກົ່າອີກ. ດັ່ງນັ້ນ, ບັນດາປະເທດທຸກຍາກທີ່ສຸດໃນປັດຈຸບັນມີຄວາມສ່ຽງຖືກຜົນກະທົບ, ຜົນສະທ້ອນຢ່າງຮ້າຍແຮງຈາກບັນດາບັນຫາອຸນຫະພູມເພີ່ມຂຶ້ນສູງ. ບົດລາຍງານເນັ້ນໜັກວ່າ ເພື່ອຮັບມືກັບສະພາບການຄວາມສ່ຽງສະຫຼັບກັນ, ຕ້ອງໃຫ້ບຸລິມະສິດທັງມະນຸດ ແລະ ໜ່ວຍໂລກ. ກ່ອນອື່ນໝົດຕ້ອງມີການປ່ຽນແປງຈາກຄວາມຮັບຮູ້ກາຍເປັນການກະທຳໂດຍໄວ. ເສດຖະກິດຈີນສ່ອງແສງໃຫ້ເຫັນເຖິງຜົນງານໃໝ່ດ້ານການພັດທະນາທີ່ມີຄຸນນະພາບ. ຂ່າວສານ CRI ລາຍງານໃນວັນທີ 19 ຕຸລາຜ່ານມາວ່າ ປີນີ້ເປັນປີມ້ວນທ້າຍແຫ່ງການປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 14 2021 ຫາ 2025 ຂອງຈີນ. ໃນໄລຍະ 5 ປີດັ່ງກ່າວ, ທົ່ວພັກ ແລະ ປະຊາຊົນບັນດາເຜົ່າໃນທົ່ວປະເທດຈີນ ໄດ້ຜັນຂະຫຍາຍ ແລະ ຈັດຕັ້ງປະຕິບັດແນວຄວາມຄິດການພັດທະນາແບບໃໝ່ຢ່າງຄົບຖ້ວນ, ຖືກຕ້ອງ ແລະ ຮອບດ້ານ, ເລັ່ງສ້າງສະພາບການພັດທະນາແບບໃໝ່, ການພັດທະນາທີ່ມີຄຸນນະພາບສູງ, ໄດ້ຮັບຜົນງານໃໝ່ ແລະ ກ້າວຂຶ້ນສູ່ລະດັບໃໝ່ຢ່າງບໍ່ຢຸດຢັ້ງ. ໃນໄລຍະ 4 ປີຜ່ານມາ, ເສດຖະກິດແຫ່ງຊາດຈີນໄດ້ຮັກສາຈັງຫວະການເຕີບໂຕສະເລ່ຍ 5.5 ສ່ວນຮ້ອຍຕໍ່ປີ, ຍອດມູນຄ່າການສົ່ງອອກສິນຄ້າຈາກ 2,600 ຕື້ໂດລາ ເພີ່ມຂຶ້ນເປັນ 3,600 ຕື້ໂດລາ, ມູນຄ່າເພີ່ມຂຶ້ນບັນລຸເຖິງ 1,000 ຕື້ໂດລາ. ນອກນີ້, ໃນປີ 2024 ທົ່ວສັງຄົມຈີນໄດ້ລົງທຶນຫຼາຍກວ່າ 3,600 ຕື້ຢວນ ເຂົ້າໃນດ້ານການຄົ້ນຄວ້າພັດທະນາ, ເມື່ອທຽບໃສ່ປີ 2020 ໄດ້ເພີ່ມຂຶ້ນ 48 ສ່ວນຮ້ອຍ, ກວມເອົາ 2.68 ສ່ວນຮ້ອຍຂອງລວມຍອດຜະລິດຕະພັນພາຍໃນ ຫຼື GDP ຂອງຈີນ, ສູງກວ່າລະດັບສະເລ່ຍຂອງປະເທດສະມາຊິກສະຫະພາບເອີຣົບ, ຍອດຈຳນວນນັກຄົ້ນຄວ້າພັດທະນາເປັນອັນດັບໜຶ່ງຂອງໂລກ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 21 ຕຸລາ 2025. ພາຍຸໝູນເຂດຮ້ອນເຟິງເຊິນຈະສືບຕໍ່ເຄື່ອນໄຫວໄປທາງທິດຕາເວັນຕົກດ້ວຍຄວາມໄວ 15 ກິໂລແມັດຕໍ່ຊົ່ວໂມງ. ພາຍຸຮໍເນຈະມີກຳລັງແຮງເພີ່ມຂຶ້ນເລັກນ້ອຍ ແລະ ຈະສືບຕໍ່ເຄື່ອນທີ່ໄປໃກ້ແຄມຝັ່ງຂອງເກາະໄຫໜານໃນວັນທີ 22 ຕຸລາ. ຈາກນັ້ນຈະສືບຕໍ່ເຄື່ອນທີ່ໄປໃກ້ແຄມຝັ່ງທາງພາກກາງ ແລະ ພາກໃຕ້ຂອງສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງພາຍຸຮໍເນຈະສົ່ງຜົນກະທົບຕໍ່ພາກກາງ ແລະ ພາກໃຕ້ຂອງປະເທດລາວ, ເຊິ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຫາປານກາງ ຢູ່ເກືອບທົ່ວໄປໃນແຕ່ລະພາກ ແລະ ຈະມີຝົນຕົກໜັກຫາໜັກຫຼາຍ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນ ເຊັ່ນ ນະຄອນຫຼວງວຽງຈັນ, ໄຊສົມບູນ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ແຂວງສະຫວັນນະເຂດ, ສາລະວັນ, ເຊກອງ, ຈຳປາສັກ ແລະ ອັດຕະປື ໃນໄລຍະວັນທີ 23 ຫາ 24 ຕຸລາ 2025 ນີ້. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ ຢູ່ເຂດພາກກາງ ແລະ ພາກໃຕ້ ຈົ່ງມີສະຕິລະມັດລະວັງ ແລະ ກຽມຄວາມພ້ອມຮັບມືຕໍ່ສະພາບຝົນຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີດິນເຈື່ອນ, ນ້ຳຖ້ວມຍື່ງ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ສຳລັບພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 21 ຕຸລາ ຫາເວລາ 7 ໂມງຂອງວັນທີ 22 ຕຸລາ 2025. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ ແລະ ຊຽງຂວາງ ອາກາດເຢັນ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 14 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ແຂວງໄຊຍະບູລີ, ອາກາດເຢັນໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 16 ຫາ 32 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນ, ຈະມີຝົນຕົກໃນລະດັບຄ່ອຍ ພ້ອມມີລົມພັດແຮງເປັນບາງໂອກາດຢູ່ບາງບໍລິເວນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 23 ຫາ 33 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ແຂວງສະຫວັນນະເຂດ, ອາກາດຮ້ອນ, ຍັງຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມຢູ່ບາງທ້ອງຖິ່ນ ແລະ ມີລົມພັດແຮງຢູ່ທົ່ວໄປ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 25 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 21 ຫາ 33 ອົງສາ. ແຂວງໄຊສົມບູນ, ອາກາດເຢັນ ພ້ອມມີໝອກບາງປົກຫຸ້ມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 25 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 14 ຫາ 31 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ ແລະ ແຂວງອັດຕະປື, ອາກາດຮ້ອນ ແລະ ຈະຍັງມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 25 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 21 ຫາ 33 ອົງສາ. ສຳລັບເຂດພູພຽງບໍລິເວນ, ອາກາດເຢັນ ພ້ອມຈະມີຝົນຕົກ ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ຈະມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20% ຂອງພາກ. ອຸນຫະພູມໃນລະຫວ່າງ 14 ຫາ 25 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດຊົມພູ ອ່ານ. ສະບາຍດີ.